ສະບາຍດີທຸກຄົນ, ມື້ນີ້ເຮົາກະບໍ່ໄດ້ຢູ່ບ້ານ, ເຮົາກະພາທຸກຄົນອອກມາເລາະໄຮ່ເລາະນາຄືເກົ່າ, ແຕ່ວ່າຊິບໍ່ໄດ້ເລາະຫຼາຍ ເພາະວ່າອອກມາເອົາຟືນເນາະ, ອອກມາເອົາຟືນກະຊິບໍ່ໄດ້ຣີວິວຕັ້ງແຕ່ຕອນອອກມາເນາະ, ເຮົາກະຊິໄດ້ຣີວິວໃຫ້ທຸກຄົນເບິ່ງເລັກໆນ້ອຍໆເນາະ. ເດ້ ອອກມານາໄດ້ມື້ນີ້ກໍໄດ້. ບໍ່ມີໃຜຢູ່ນາ ອອກມາເອົາຟືນ. ວ່າຊິເຮັດຖຽງໃໝ່ກໍບໍ່ໄດ້ເຮັດເລີຍ. ນີ້ແຫຼະຖຽງກໍໄດ້ ວ່າຊິເຮັດໃໝ່ຢູ່ໄດ໋. ໃນເຂົ້ານາກໍໄດ້ ງາມຢູ່ປີນີ້. ຕັ້ງແຕ່ຣີວິວແຕ່ຕອນນັ້ນກະບໍ່ໄດ້ອອກມາຣີວິວໃຫ້ທຸກຄົນເບິ່ງເລີຍເນາະ. ເດມາຊ່ວງນີ້ກະຈົນອອກແລ້ວ ນີ້ອອກແລ້ວນີ້ ອອກແລ້ວ. ກະຊິປະມານນີ້ແຫຼະ ເຂົ້າກະໄດ້ ນັ້ນເອງເນາະ. ໃຫ້ຣີວິວໃຫ້ທຸກຄົນເບິ່ງສ່ຳນີ້ ນີ້. ເອົາລອບໆຈັກໜ້ອຍເນາະ. ຊ່ວງນີ້ກະຝົນກຳລັງຕົກຢູ່ ຝົນກຳລັງຕົກລິນຍິໆຢູ່ນີ້. ຫຼັງຈາກໄປເລາະນາໜ້ອຍໜຶ່ງແລ້ວກະ ເຮົາກະຂົນຟືນຂຶ້ນລົດໄຖແລ້ວເນາະ, ແຕ່ເຮົາບໍ່ໄດ້ໃຫ້ເຫັນຕອນຂົນນະເນາະ. ເດ້ ນັ້ນເດ້ ນີ້ ບັດນີ້ເຮົາຊິຕິດບາດນີ້ ຖ້າຕ້ອງກັນຕິດ ເຮັດໄດ້ຕິດໄດ້ບາດ. ເປັນຢູ່ບໍ່ຂັບລົດໄຖ? ລຸຍ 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 ເຮັດ ແຕ່ນເຮົາເຮັດ. ຕອນນີ້ຂັບຂຶ້ນ ກຳລັງຂຶ້ນພູ ພູນ້ອຍ ແລ້ວພູບໍ່ແຮງປານໃດ ໃສ່ເລກ 1 ຂຶ້ນຕອນນີ້. ເຮັດເປັນເຮັດ ລຸຍເປັນລຸຍ ພໍແລ່ນໄວຂະໜາດ ເຮັດ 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 ຣີວິວຂ້າງທາງໄປເລີຍ ຈິກຈິວເຮົາ. ຕອນນີ້ໄປເລື້ອຍໆ ໄປເລື້ອຍໆ ທຸກຄົນ ໄປເລື້ອຍໆ. ອັນນີ້ຄືເສັ້ນທາງມາແຕ່ນາເນາະ ຊ່ວງນີ້ກຳລັງຂຶ້ນຄອຍ. ປິດຄອຍແລ້ວກໍລຸຍເລີຍບາດນີ້ ຊັດເລີຍ. ໄປຈັກໜ້ອຍກໍຊິໄດ້ລຸຍນ້ຳ. ອດນ້ຳແກ້ງແລ້ວທຸກຄົນ ຮອດນ້ຳແກ້ງແລ້ວ ບາດນີ້ ລຸຍນ້ຳນຳກັນເລີຍບາດນີ້ ໄປ ໄປ ໃສ່ເຫຼັກສອງເລີຍ. ໂອ້ ເຮັດຂະໜາດ ເຮັດຂະໜາດ ໄປລອດຢູ່ບໍ່ລະບາດນີ້. ນ້ຳຖ້ວມ ນ້ຳຖ້ວມຈົນເບິດ ຂັບເຮືອ ຂັບເຮືອ ຂັບເຮືອ. ນີ້ກໍນ້ຳຖ້ວມຄືດຽວນີ້ ນ້ຳຖ້ວມທຸກຄົນ ຂັບເຮືອ ລຸຍນ້ຳໄປເລີຍ ລຸຍ ລຸຍ ລຸຍ. ຊ່ວງນີ້ຝົນກຳລັງຕົກຢູ່ ລຸຍນ້ຳໄປເລີຍນີ້ ນ້ອງຂອງນີ້ເປັນຂົວ. ເດັກນ້ອຍດູນ້ຳ ມາ ຕອນນີ້ກຳລັງວິດບາດນີ້ ກຳລັງວິດຂົວເນາະ ຖືວ່າຜ່ານນ້ຳມາເກືອບປະມານ 50 ແມັດ 60 ແມັດພຸ້ນລະ ຖືວ່າປອດໄພເນາະ. ເດີນທາງຜ່ານ້ຳ ລຸຍນ້ຳ ຖືວ່າປອດໄພເປັນທີ່ລຽບຮ້ອຍ. ຫຼັງຈາກນັ້ນວິດແລ້ວທຸກຄົນເນາະ ເຮົາຂີ່ລົດຜ່ານ້ຳ ລຸຍນ້ຳມາກະດົນເຕີບ. ບັດນີ້ຊິໂຈະວິດີໂອໄວ້ສ່ຳນີ້ເດີທຸກຄົນເດີ ໂອກາດໜ້າພໍ້ກັນໃໝ່ ຝາກຕິດຕາມແດ່ເດີ ບາຍບາຍ.